ທ້າວ ສອນໄຊ ລັດຖະຈັກ. ຂ້າພະເຈົ້າ ນາງ ສຸມີໄຊ ສິດພິສານ. ຂ້າພະເຈົ້າ ນາງ ນິຕາ ສີສຸນທອນ. ພວກເຮົານັກສຶກສາຄະນະສຶກສາສາດ ພາກວິຊາຄູຟີຊິກສາດ ປີ 1 ຫ້ອງ A ກຸ່ມ 7 ມາອະທິບາຍກ່ຽວກັບເຄື່ອງປະດິດສາດຂອງເຮົາໃນມື້ນີ້ ໃນຫົວຂໍ້ການເຄື່ອນຂະຫຍາຍຂອງແສງ ແລະ ການນຳໃຊ້ແຫວນພຽງ ໂດຍຜ່ານການສິດສອນຂອງອາຈານ ປະວີ ສຸວັນນະວົງ. ຕໍ່ໄປກໍຂໍມອບໜ້າທີ່ການນຳສະເໜີໃຫ້ນາງ ສຸມີໄຊ ເປັນຄົນສະເໜີຕໍ່ເນາະ. ໂດຍ ມື້ນີ້ຂ້າພະເຈົ້າກໍຈະມານຳສະເໜີກ່ຽວກັບການນຳໃຊ້ແຫວນພຽງ ແລະ ການສະທ້ອນແສງຜ່ານແຫວນພຽງ. ຄືພວກເຮົາໄດ້ສ້າງຮູບຈຳລອງນີ້ຂຶ້ນມາ. ຈຸດປະສົງ ແລະ ການນຳໃຊ້ອຸປະກອນນີ້ຂຶ້ນມາ ກໍເພື່ອໃຫ້ເຮົາຮູ້ເຖິງວັດຖຸທີ່ມີຢູ່ໃກ້ໂຕເຮົາ, ນຳໃຊ້ສິ່ງດັ່ງກ່າວນີ້ໃຫ້ເກີດຜົນປະໂຫຍດແກ່ຕົນເອງ, ໂດຍສະເພາະກໍແມ່ນແຫວນພຽງເນາະ ທີ່ເຮົານຳມາສະເໜີໃນມື້ນີ້. ວັດຖຸຈຳລອງຊິ້ນນ້ອຍໆຊະນິດນີ້ ຄືພວກເຮົາເຫັນນີ້ເນາະ ມີຊື່ວ່າ ມິນິເຊເວັນຊອບ ເປັນສິ່ງປະດິດສ້າງທີ່ຖືກອອກແບບ ແລະ ຄົ້ນຄິດໂດຍເນັ້ນເຖິງຄວາມປະຢັດ ຫຼືວ່າສະດວກສະບາຍ, ເຊິ່ງຈະປະຢັດແນວໃດນັ້ນ ມາສຶກສານຳກັນເນາະ. ພວກເຮົາໄດ້ສ້າງວັດຖຸນີ້ຂຶ້ນມາ, ອັນຫຼັກໆກໍຄືການນຳໃຊ້ແຫວນປະກອບສ້າງກັບວັດຖຸອື່ນໆ ຈຶ່ງໄດ້ມາເປັນຮູບຂະໜາດແນວນີ້. ດ້ານໃນຂອງພວກເຮົາໄດ້ຕິດຕັ້ງແຫວນດ້ວຍກັນສາມອັນເນາະ, ຄືຕິດຕັ້ງແຕ່ລະດ້ານ, ດ້ານນີ້ກັບດ້ານນີ້. ເຊິ່ງດ້ານຂ້າງດ້ານນີ້ຈະກົງກັບຂ້າງນີ້ ແລ້ວດ້ານນີ້ຈະອອກມາທາງໜ້າຮ້ານຂອງພວກເຮົາເນາະ. ຄຸນສົມບັດ ຫຼືວ່າປະໂຫຍດຂອງແຫວນພຽງນີ້ເນາະ, ຄຸນປະໂຫຍດຂອງມັນນີ້ກໍຈະມີຫຼາຍ, ແຕ່ພວກເຮົາຈະຍົກມາໃຫ້ພຽງເລັກໆນ້ອຍໆ ກ່ຽວກັບການນຳໃຊ້ໃນຮ້ານຂອງພວກເຮົາ. ຄືພວກເຮົານຳໃຊ້ແຫວນນີ້ເພື່ອເບິ່ງຜູ້ຄົນ ຫຼືວ່າລູກຄ້າທີ່ເຂົ້າມາໃຊ້ບໍລິການໃນຮ້ານຂອງພວກເຮົາ ເພື່ອສະດວກແກ່ເຮົາເອງ. ສະດວກແນວໃດນັ້ນ ຄືວ່າພວກເຮົານັ່ງຢູ່ຈຸດນີ້ ພວກເຮົາກໍສາມາດເຫັນເຂົາເຈົ້າທີ່ມາໃຊ້ເຂົ້າບໍລິການໃນຮ້ານເຮົາ ໂດຍຜ່ານການແນມຈາກຈຸດນີ້ໃສ່ນີ້ແລ້ວ ຜູ້ຄົນຢູ່ຈຸດນີ້ ເຮົາກໍສາມາດແນມເຫັນຜູ້ຄົນໂດຍການແນມແຫວນດ້ານນີ້ ເຊິ່ງສະທ້ອນໃສ່ໜ້າເບື້ອງນີ້. ເຊິ່ງກະເປັນການສະດວກສະບາຍໃຫ້ແກ່ພວກເຮົາ ຄືສະດວກສະບາຍແຮງງານ ກໍຄືພວກເຮົາບໍ່ຈຳເປັນຕ້ອງໄປຕິດຕາມ ຫຼືວ່ານຳເຂົາຕະຫຼອດເນາະ ທີ່ລູກຄ້ານັ້ນເຂົ້າມາໃຊ້ບໍລິການ ເຮົານັ່ງຢູ່ບ່ອນດຽວ ເຮົາກໍສາມາດເຫັນເຂົາເຈົ້າໄດ້ແລ້ວ. ອັນນີ້ກໍເປັນພຽງສິ່ງເລັກໆນ້ອຍໆທີ່ເຮົາໄດ້ສະດວກສະບາຍ ກໍຄືຄົນຜູ້ດຽວກໍສາມາດບໍລິຫານທັງຮ້ານນີ້ໄດ້ເນາະ. ທ້າຍສຸດນີ້ເນາະ ມາຮອດນີ້ ການນຳສະເໜີຂອງຂ້າພະເຈົ້າກໍສິ້ນສຸດລົງ. ຕໍ່ໄປຂໍມອບໜ້າທີ່ໃຫ້ນິດຕານຳສະເໜີກ່ຽວກັບການເຄື່ອນຂະຫຍາຍຂອງແສງ ຫຼືວ່າການສະທ້ອນແສງຜ່ານແຫວນພຽງ. ໂດຍເນາະ ຕໍ່ໄປເຮົາຈະມາຮຽນຮູ້ກ່ຽວກັບການເຄື່ອນຂະຫຍາຍຂອງແສງ ເຊິ່ງມັນເປັນແນວໃດນັ້ນ ເຮົາມາຮຽນຮູ້ກັນເລີຍ. ເຮົາຮູ້ແລ້ວວ່າຮ້ານມິນິເຊເວັນຊອບຂອງພວກເຮົາເນາະ ອົງປະກອບຫຼັກຂອງພວກເຮົາກໍແມ່ນແຫວນພຽງ ເຊິ່ງຄຸນລັກສະນະຂອງແຫວນພຽງຄື ມັນມີການສະທ້ອນແສງໄດ້ດີ. ທິດທາງຂອງການສະທ້ອນແສງມັນຈະຢູ່ໃນທິດທາງກົງກັນຂ້າມກັບແຫວນເນາະ ຄືເມື່ອມັນໄປສະທ້ອນໃສ່ໜ້າແຫວນເບື້ອງນັ້ນເນາະ ມັນຈະສະທ້ອນອອກມາໃນທິດທາງກົງກັນຂ້າມ ຄືມັນຈະມີທິດອອກມາທາງນີ້ ແລ້ວກະເມື່ອສະທ້ອນໃສ່ກັບໜ້າແຫວນເບື້ອງນີ້ ມັນຈະມີທິດທາງກົງກັນຂ້າມໄປໃນທິດທາງເບື້ອງນັ້ນເນາະ. ເຊິ່ງແຫວນທີ່ຢູ່ເຄິ່ງກາງຈະມີການສະທ້ອນແສງອອກມາສູ່ທາງດ້ານໜ້າຂອງຮ້ານຂອງພວກເຮົາເນາະ ເຮັດໃຫ້ຮ້ານຂອງພວກເຮົານີ້ມີຄວາມສະຫວ່າງອອກມາເຖິງທາງໜ້າຮ້ານ ເຊິ່ງມັນຊ່ວຍໃນການປະຢັດໃນການຕິດຕັ້ງດອກໄຟທາງໜ້າຮ້ານ ເຮັດໃຫ້ຮ້ານຂອງພວກເຮົານີ້ສະຫວ່າງຫຼາຍກວ່າເກົ່າເນາະ ເຊິ່ງມັນຊ່ວຍໃນການປະຢັດໃນການຊື້ດອກໄຟເຂົ້າຮ້ານຫຼາຍໆດອກ ແລ້ວກະປະຢັດໃນງົບປະມານໃນການຈ່າຍຄ່າໄຟດ້ວຍເນາະ. ນີ້ກໍເປັນການເຄື່ອນຂະຫຍາຍຂອງແສງເນາະ. ຮ້ານຂອງພວກເຮົານີ້ທີ່ສຳຄັນກໍຄືເຮົາຕ້ອງອີງໃສ່ຄວາມເໝາະສົມວ່າຂະໜາດຮ້ານ ເວລາເຮົາຈະສ້າງນັ້ນ ເຮົາຕ້ອງເບິ່ງວ່າຂະໜາດຮ້ານຂອງພວກເຮົານັ້ນໃຫຍ່ນ້ອຍພຽງໃດ ເຮົາຈະໃຊ້ແຫວນນີ້ໃຫ້ເກີດປະໂຫຍດນີ້ ເຮົາຕ້ອງໃຊ້ປະມານໃດ ເພື່ອໃຫ້ມັນໄດ້ຮັບປະສິດທິຜົນສູງເນາະ. ມາຮອດນີ້ ການລາຍງານ ຫຼືວ່າການອະທິບາຍກ່ຽວກັບການນຳໃຊ້ແຫວນພຽງ ແລະ ການເຄື່ອນຂະຫຍາຍຂອງແສງ ກໍຈົບພຽງສ່ຳນີ້. ຫວັງວ່າບົດຮຽນເລັກໆນ້ອຍໆ ຫຼືວ່າທິດສະດີນຳໃຊ້ແຫວນພຽງ ຫຼືວ່າການສະທ້ອນແສງທີ່ພວກເຮົາໄດ້ນຳສະເໜີໃນມື້ນີ້ ຈະມີຜົນປະໂຫຍດຕໍ່ພວກທ່ານບໍ່ຫຼາຍກໍໜ້ອຍ. ວິດີໂອນີ້ເນາະ ຈະບໍ່ເກີດຂຶ້ນໄດ້ ຖ້າຫາກເຮົາຂາດການນຳພາ ແລະ ກະການສິດສອນໂດຍອາຈານປະວີ ເຊິ່ງທ່ານໄດ້ສິດສອນໃຫ້ພວກເຮົາຮູ້ກ່ຽວກັບທິດສະດີໃນການນຳໃຊ້ແວ່ນພຽງ ແລະ ກະການເຄື່ອນຂະຫຍາຍຂອງແສງເນາະ, ເຮົາຈຶ່ງສາມາດນຳມາປະກອບເປັນອຸປະກອນຊິ້ນເລັກໆນ້ອຍໆນີ້ຂຶ້ນມາໄດ້ເນາະ. ທ້າຍນີ້ພວກເຮົາກໍຂໍຂອບໃຈທີ່ພວກທ່ານໄດ້ເຂົ້າມາຮັບຊົມວິດີໂອນີ້. ວິດີໂອນີ້ກໍບໍ່ຄົບຖ້ວນພໍເທົ່າໃດ. ຫາກວ່າພວກທ່ານຫາກມີຄຳຄິດຄຳເຫັນ ຫຼືວ່າຄຳຕິຊົມອື່ນໆ ກໍສາມາດໃຫ້ຄຳຄິດຄຳເຫັນໂດຍຜ່ານວິດີໂອນີ້ໄດ້ເນາະ. ພວກເຮົາຈະນຳເອົາສິ່ງທີ່ຜິດພາດຂອງພວກເຮົາໄປປັບປຸງໃນວິດີໂອຕໍ່ໄປ.